ພໍ່ແມ່ພີ່ນ້ອງ ສະບາຍດີເດີ ສະບາຍດີອີກເທື່ອໜຶ່ງ ພໍ່ແມ່ລຸງປ້າເບິດສູ່ຜູ້ສູ່ຄົນ ທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ ພໍ່ແມ່ພີ່ນ້ອງ. ໃຫ້ເພິ່ນຫຍັບເຂົ້າໄປດູ ໃຫ້ເພິ່ນຫຍັບເຂົ້າໄປດູ. ນາຍຫຍັບເອົາໄປນັ້ນນະ ນາຍຫຍັບເອົາໄປນັ້ນ. ຂໍອະນຸຍາດເດີ ຂໍອະນຸຍາດຂຶ້ນເດີ. ໄປ ໄປກິນນຳກັນເຮົາ. ເດີ ວ່າຄັນໄດ້ເດ້. ໂຕ ໄປພີ່ນ້ອງ ດຽວຂຶ້ນໄປຖາມປະຫວັດການເປັນມາຂອງເພິ່ນກ່ອນ. ສະບາຍດີເດີ ຫຍັບມາໃກ້ກັນ ຫຍັບມາໃກ້ກັນ. ຢ້ານໜ້ອຍໜຶ່ງ. ເພິ່ນອາຍບໍ່? ເຈົ້າເວົ້າ ເຈົ້າບອກແລ້ວ ຫຍັບມາໃກ້ກັນ. ຫຍັບພຸ້ນນະ ເຫັນບໍ່? ຫຍັບພຸ້ນນະ ຫຼານມັນເຄີຍມາຫຼິ້ນນຳຄົນ ຄືຄົນບໍ່ລອຍບໍ່? ຄົນເວົ້າບໍ່ເປັນ. ຈັນທາ. ເອື້ອຍຈັນທາ ຢູ່ກັບໃຜນີ້ນະ? ຢູ່ກັບລູກ. ໃສລູກເຈົ້າ? ລູກໄປຫຼິ້ນຢູ່ທາງເທິງ ທາງເທິງ. ຈັກປີແລ້ວເຈົ້າ? ຂ້ອຍອາຍຸ 38 ປີ. 38 ລູກເຈົ້າເດ? ລູກຜູ້ນ້ອຍນະ ອາຍຸກຳລັງ 2 ປີ. ຍັງນ້ອຍເຕີຊະ. ອາຍຸ 10 ປີ. ໂອ້ ຜົວເດ? ຜົວເຂົາເຈົ້າໜີປະ ແຕ່ລູກຍັງນ້ອຍ ກຳລັງອອກກຳ. ໂອ້ ຜົວໜີ. ກໍເລີຍຢູ່ລູກ ລ້ຽງລູກຜູ້ດຽວ. ລ້ຽງລູກຜູ້ດຽວ. ເອີຍ ໂທ້ໆ ເພິ່ນໜີປະຕັ້ງແຕ່ອອກກຳສອງສາມມື້ ແຕ່ລູກຍັງເດັກ ແຕ່ລູກຍັງນ້ອຍໆ ຫາກໍອອກຈາກກຳສອງມື້. ປາດໂທ້ ເພິ່ນກໍໄປເລີຍ ເພິ່ນແບບຄົນກິນຄົນຫຼິ້ນນະ. ໂອ້ ເພິ່ນເຫັນທຸກແລ້ວເພິ່ນກໍໜີ. ເພິ່ນເຫັນເຮົາທຸກເພິ່ນກໍເລີຍໜີ. ບ້ານເພິ່ນພຸ້ນ ທາງປາກຊ່ອງພຸ້ນ. ໂອ້ ປາກຊ່ອງ ປາກຊ່ອງລະຫານ້ຳບໍ່? ໂດຍ ໂດຍ ໂດຍ. ຊ່ອງໃຫຍ່ ປາກຊ່ອງລະຫານ້ຳ. ເຄີຍມີຜົວໄດ້ລູກນຳກັນນະສອງຄົນ? ສີ່ຄົນ. ສີ່ຄົນ. 10 ປີພຸ້ນນະ ຂ້ອຍຢູ່ນີ້. ໂອ້ ສອງຄົນນະຢູ່ນຳເອື້ອຍ. ອີກສອງຄົນເດ? ນຳກັນ ເຂົາເຈົ້າໄປຫຼິ້ນກັນ. ສະແດງວ່າສີ່ຄົນບໍ່? ສະແດງວ່າເຈົ້າລ້ຽງລູກຜູ້ດຽວນີ້ສີ່ຄົນ. ລູກຜູ້ນ້ອຍແຫຼະ ອອກກຳລາວໜີປະເລີຍ. ສະແດງວ່າລາວໜີປະມານີ້ກໍ 2 ປີ. ຫຼາຍປີແລ້ວ. ຫຼາຍ 3 ປີ. ປາດໂທ້ 2 ປີປາຍ. ໂດຍ ລາວອອກກຳນີ້ນາງນ້ອຍ ເຂົ້າ 2 ປີປາຍແລ້ວນະ. ເຮັດຈັ່ງໃດຈະຢູ່ຊຸມື້ນີ້? ເຈົ້າລ້ຽງລູກຜູ້ດຽວ ເຈົ້າເຮັດໄຮ່ເຮັດນາບໍ່? ບໍ່ ເຮັດນາຂະໜາດສອງສາມໄຮ່ ໄດ້ເຂົ້າປີລະຫົກສອບ. ຫົກສອບ. ກໍໃຫ້ເຂົາເຈົ້າມາໄຖໃຫ້ ມີໄຮ່ ມີລົດມີລາ. ເອົາແລ້ວຫາຢູ່ຫາກິນໄປໄດ້ຊັ້ນ? ຈັກແນວຊິຫາ ຫາກໍພໍກິນ ໄປຫາແລກປ່ຽນນຳເພິ່ນ ອັນໃດກໍກິນ ບໍ່ໄດ້ກໍບໍ່ໄດ້ ຄືວ່າບໍ່ໄດ້ກິນແຫຼະ. ໂດຍ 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 ໂດຍ. ເຈົ້າດັງໄຟໜຶ້ງເຂົ້າຢູ່ລາງບໍ່ນີ້? ເທື່ອກະທັງຢູ່ນີ້ ຄັນມືດກໍຂຶ້ນດັງເຮືອນ. ໂອ້ ຍາມກາງຄືນນີ້ມືດບໍ່ເຮືອນຫຼັງນີ້? ມືດແຫຼະ ບໍ່ມີ ບໍ່ມີແຜງໂຊລາ. ປາດໂທ້ ຢູ່ຕາມຍະຖາກຳ. ບໍ່ມີເງິນຊື້. ໂດຍ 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 ໂດຍ. ລູກຜູ້ກົກນີ້ໃຫຍ່ແລ້ວບໍ່? ໃຫຍ່ສ່ຳໃດ? ກໍໃຫຍ່ເຕີບແລ້ວ ສ່ຳນີ້ແຫຼະ 10 ປີ. ໂອ້ 10 ກວ່າປີແລ້ວສ່ຳນີ້ເນາະ. 12 ປີແລ້ວ. ໂດຍ ສີ່ຄົນ ບ່າວນົງຄິດວ່າສອງຄົນເມື່ອກີ້. ລູກເພິ່ນນຳຜູ້ກົກ 10 ປີບໍ່? 10 ກວ່າປີວ່າຊັ້ນເຖາະນະ. ປະມານ 11 ປີນີ້. ມັນໃຫຍ່ຂຶ້ນ. ໂອ້ ກໍໃຫຍ່ແລ້ວເນາະ. ອາໄສລູກບໍ່ໄປຮັບຈ້າງ? ບໍ່ນະ ມັນກໍບໍ່ ແບບຢ້ານດຳນາທັນໄດ້ເປັນນີ້ເອງ. ເອົ້າ ຄືຊ່າງວ່າແທ້ 10 ປີນະ. ມັນດຳນາເປັນເທົ່ານັ້ນແຫຼະ ແບບບັດດຳນາສອງອາໄສນີ້ດຳບໍ່ໄດ້ ເຂົາເຈົ້າດຳຖີ່ ດຳບໍ່ເປັນ. ດຳບໍ່ງາມ ເຂົາເຈົ້າບໍ່ເອົາ. ໂດຍ ໂດຍ ໂດຍ. ເຈົ້າອາໄສເຮັດວຽກຫຍັງ ຈະມາລ້ຽງລູກເຈົ້າ? ບໍ່ມີແລ້ວ ໄປຫາຂໍ ຖືໄປຫາຂຽດຫາຫຍັງ ໄປເລກນຳເພິ່ນມາກິນ. ຂໍເຂົ້າບໍ່? ເຄີຍໄປຂໍບໍ່? ບໍ່ເຄີຍກໍບໍ່ໄດ້ກິນແຫຼະ ໄປແລກເອົາ. ອໍ ໄດ້ຄຳພາກໄປແລກ ຄັກຂໍປາກ ບໍ່ຄ່ອຍຈັກເທື່ອ ບໍ່ເຄີຍຂໍ. ຕ້ອງ ມີແຕ່ແນວແລກປ່ຽນ ຫາຂຽດໄດ້ກໍໄປແລກປ່ຽນທາງບ້ານທວດນີ້ແຫຼະ. ຫາໄດ້ ຫາບໍ່ໄດ້ກໍຄືບໍ່ໄດ້ກິນ. ຢູ່ໄປມັນລຳບາກ ສາມລູກໃຫຍ່. ໂດຍ. ໄປແລ້ວເນາະ. ເພິ່ນຈາກໄປ 2 ປີ ບໍ່ຄິດຊິເອົາຜົວໃໝ່ບໍ່? ຈັກ ບໍ່ທັນໄດ້ວ່າ ລູກຍັງນ້ອຍ. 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 ຖ້າລູກໃຫຍ່ກ່ອນ. ລູກຍັງນ້ອຍ ລູກຍັງນ້ອຍ ທັນໄດ້ວ່າ. ເອົາເງິນມາແຕ່ໃສໃຫ້ລູກຊື້ເຂົ້າຕົ້ມຂະໜົມນະ? ກໍບໍ່ຄ່ອຍມີແລ້ວ ຄັນຫາວຽກໄປ ແຕ່ວ່າ 10 ພັນ 5,000 ກໍພໍໄດ້ລູກຊື້ກິນ. ໂດຍ. ຄັນບໍ່ໄດ້ກໍບໍ່ໄດ້ກິນ. ເກືອບ 10 ພັນ 20 ພັນກໍບໍ່ມີແລ້ວເນາະ. ບໍ່ມີແລ້ວ ບໍ່ມີແນວຂາຍ ຂາຍໝໍ້ໄກ່ກໍບໍ່ມີເງິນຊື້ເຂົາ ລ້ຽງເຂົາບໍ່ໄດ້ລ້ຽງ. ຊື້ພິກຊື້ເຂົ້າສູ່ລູກກິນກໍບໍ່ລອດແລ້ວ. ໂດຍ. ສຸດທ້າຍກໍຄືຊິບໍ່ໄດ້ກິນດອກເນາະ ຂະໜົມ ຂະໜົມລູກອະ. ບໍ່ໄດ້ກິນແລ້ວ ມັນບໍ່ມີກິນແລ້ວກໍບໍ່ໄດ້ກິນ. ຊື້ແຕ່ຕົວຈຳເປັນວ່າຊັ້ນເຖາະເນາະ. ໂດຍ. ລືມຊື່ເພິ່ນລະ ເອື້ອຍເພິ່ນຊື່ຫຍັງກໍລືມລະ. ຈັນທາ. ໂອ້ ເອື້ອຍຈັນທາ. ເອື້ອຍຈັນທາ. ມີນາງອ້ອຍ. ອໍ ນາງອ້ອຍ ແລ້ວທ້າວຫຍັງ? ຄົນກົກ ທ້າວນ້ອຍ. ໂອ້ ທ້າວນ້ອຍ. ແລ້ວກໍເພັນ. ເພັນ ເດືອນເພັນ ຜູ້ນ້ອຍ. ຜູ້ນ້ອຍສຸດເດືອນ ນ້ອງໄທ ຕອນຜູ້ສາວ ນ້ອງໄທ ເດືອນເພັນ. ໂອ້ ລູກສີ່ຄົນນະບໍ່ ຊື່ນະ? ທຳອິດຜູ້ຊາຍເນາະ. ຜູ້ຍິງ. ຜູ້ຍິງກ່ອນ. ຜູ້ຊາຍເອົາ. ຜູ້ຍິງ. ຜູ້ກົກຜູ້ຍິງ. ຜູ້ຍິງແລະຜູ້ຊາຍ. ຜູ້ຍິງສາມ ຜູ້ຊາຍໜຶ່ງ. ຜູ້ນ້ອຍກໍຜູ້ຍິງ. ວ່າແຕ່ໃຄຢູ່ດອກຊະ ຜູ້ຍິງຫຼາຍ. ຫຼາຍ ເພື່ອຊິໃຫຍ່ ລູກຍັງນ້ອຍໆ. ໃຫຍ່ຂຶ້ນມານີ້ຄືຊິໄດ້ກິນເຫື່ອກິນແຮງນຳລູກ ຜູ້ຍິງ. ແມ່ເນາະ. ໂດຍ. ທົດເອົາ ລ້ຽງລູກ ພາກັນນອນນີ້ເບິດບໍ່ ຫ້າຄົນ? ເຮົາກໍຖາມ ມີຄົນເຄີຍຖ່າຍເຈົ້າບໍ່? ບໍ່. ເຄີຍມາສຳພາດບໍ່? ບໍ່ເຄີຍມາຈັກເທື່ອ. ບໍ່. ຄົນດຽວ ລູກສີ່ຄົນ ຜູ້ນັ້ນນະລູກຫ້າ. ໂດຍ. ຜູ້ນີ້ລູກສີ່. ຜູ້ນັ້ນຜົວເສຍ ຜູ້ນີ້ຜົວໜີ. ລາວຕາຍ ຕາຍ. ໃຜກໍພໍໃຜພໍມັນເດີເນາະ ນີ້ເນາະ. ອັນນັ້ນກໍຄືລາວຕາຍ ລາວທັນໄດ້ອອກກຳ. ໂອ້ ມີທ້ອງ ຄືລາວຕາຍປະລາວມີທ້ອງ. ຮູ້ຈັກກໍໄປເບິ່ງລາວຢູ່ເນາະ. ພີ່ນ້ອງກັນ ພີ່ນ້ອງທາງຜົວບໍ່ເຈົ້າ? ພີ່ນ້ອງທາງພໍ່. ເພິ່ນເປັນນ້ອງເຈົ້າຫຼືອ້າຍເຈົ້າຜູ້ເສຍ? ນ້ອງ. ນ້ອງແທ້ບໍ່ລູກ? ນ້ອງລູກລະບ່າວ ລູກພໍ່. ໂອ້ ເພິ່ນໂສຕາຍ ຕາຍເພິ່ນບໍ່ທັນໄດ້ລູກ ຍັງມີທ້ອງ ລູກຕາຍ ຜົວຕາຍເຫິງເຕີບຈົນຄອດລູກ. ໜ້າສົງສານເນາະ. ແຕ່ເພິ່ນໄດ້ບານແລ້ວ ເບິ່ງ ບໍ່ມີຜູ້ເບິ່ງເນາະ. ກໍວ່ານັ້ນແຫຼະ ເຂົາກໍບໍ່ປະແລ້ວ. ພໍໃຜພໍມັນ ພີ່ນ້ອງເອີຍເນາະ. ຜູ້ເປັນຜົວນີ້ ເພິ່ນໄປແລ້ວນີ້ ເພິ່ນກັບມາຢາມລູກຢາມເຕົ້າຢູ່ບໍ່? ໄປເລີຍ. ໄປເລີຍ. ຄົນກິນຄົນດື່ມຊິກັບມາຫາເຈົ້າ ໄປເລີຍ. ແມ່ເຈົ້າກໍເຈົ້າຄົນນີ້ ແມ່ເຂົາໄປລະ ເພິ່ນຢູ່ນັ້ນ ຄັນບໍ່ມີກິນເພິ່ນກໍລົງໄປເອົານຳຍາດພີ່ນ້ອງເພິ່ນ. ສາເຫດທີ່ເພິ່ນຈາກໄປຫັ້ນນະ ເພິ່ນໄປຫຍັງລະທີແລກ? ໄປຫຍັງ ເພິ່ນເຫັນທຸກຢ່າງແລ້ວໄປ ກໍບໍ່ໄດ້ຜິດກັນຫຍັງ ແຕ່ເພິ່ນໜີໂລດ. ເຫັນທຸກຍາກແລ້ວໜີປະ. ມາສ້າງວ່າແທ້ບາດນີ້ເນາະ. ເຮັດຈັ່ງໃດເພິ່ນ. ໂອ້ຍ ແຕ່ເອົາກັນແລກໆວ່າບໍ່ໄດ້ທຸກບໍ່ຊະ? ທຳມະດາເພິ່ນກໍຢູ່ໄດ້ ແຕ່ກີ້ເພິ່ນພັດບໍ່ທັນໄດ້ຕິດຫຼິ້ນຕິດກິນປານໃດນະ. ໂອ້ ບັດເພິ່ນໄດ້ກິນຕິດຫຼິ້ນແລ້ວ ເພິ່ນກໍບໍ່ສົນໃຈນຳລູກນຳເມຍຕົວນີ້. ທີ່ວ່າຕິດນີ້ ຕິດອັນສະໝຸນໄພບໍ່ ຫຼືວ່າຕິດອັນວິຕາມິນ? ສະໝຸນໄພ ວິຕາມິນ. ວ່າງ່າຍຕິດເຫຼົ້າຕິດຢາເນາະ ສິ່ງມຶນເມົາ. ສະໝຸນໄພແລ້ວນະ. ຕິດເບິດສູ່ອັນແທ້. ສ້າງເປັນແທ້ເນາະ. ຂ້ອຍອອກກຳກຳລັງສອງສາມມື້ລາວໜີປະ. ໂອ້. ປົກກະຕິມັນຊິກ້າໜີບໍ່? ເນາະ ເຫັນເມຍລຳບາກກະ ເພິ່ນເວົ້າບໍ່ໄດ້ຕອນເພິ່ນໜີນະ? ເພິ່ນກໍຊິວ່າ ເພິ່ນວ່າຄັນຄິດຮອດພໍ່ລະ ລອງໄປຢ້ຽມພໍ່ຢູ່ບ້ານເພິ່ນເດີລູກ ເພິ່ນບອກຜູ້ໃຫຍ່ນີ້. ໂອ້. ເພິ່ນກໍບໍ່ປະ. ເອົ້າ ແລ້ວບໍ່ໄດ້ຕົກໄດ້ແຕ່ງກັນບໍ່ຊະ? ແຕ່ງ ແຕ່ງໝົດແລ້ວນີ້ ລາວໄປເລີຍ. ເອົ້າ. ແຕ່ງແລ້ວບໍ່ໄດ້ນຳກິນຮີດກິນຄອງບໍ່ ເວລາເພິ່ນໜີປະແບບໄລ່ເຮັດບໍ່? ບໍ່ ຄືປ່ອຍໄປເລີຍ? ຢ້ານ ນຳກໍຊິບໍ່ໄດ້ລະຄື ແຕ່ຄົນກິນຄົນຫຼິ້ນເນາະ ນຳເອື້ອຍນ້ອງເຂົາເຈົ້າ ເຂົາກໍຊິອັນນັ້ນນຳເນາະ. ໂອ້ ຢ່າໄປ. ເຈົ້ານະເຄີຍໄປບໍ່ເຮືອນປູ່ຍ່າ? ຢູ່ພຸ້ນເປັນ 2-3 ປີ ເທື່ອລົງໄປເຮັດນາຢູ່ພຸ້ນ ແຕ່ກີ້ຢູ່ເພິ່ນ. ໂອ້ ແລ້ວເພິ່ນເຄີຍມາຢ້ຽມຢາມຫຼານຢູ່ບໍ່ ແຕ່ຂ້າ ມາ ທາງປູ່ຍ່າມາຢູ່? ເອີ ເຂົາມາ ມີເຂົາເສຍແລ້ວ ລາວເສຍແລ້ວ ຍັງແຕ່ນ້ອງເຂົາ ພໍ່ລາວກໍເສຍແລ້ວ. ພໍ່ແມ່ປູ່ຍ່ານະເສຍເບິດແລ້ວ? ເສຍເບິດແລ້ວ ແຕ່ວ່າເອື້ອຍນ້ອງເຂົາເຈົ້າກໍມາຢູ່ ແຕ່ເພິ່ນຍັງຢູ່. ຢ້ຽມຫຼານເພິ່ນກໍມາສົ່ງເຂົ້າ ເພິ່ນກໍແກ່ເຂົ້າມາສົ່ງໃຫ້ ເພິ່ນມີກິນເພິ່ນກໍແກ່ມາສົ່ງ ແຕ່ເພິ່ນແນ່ກໍ ກັນໄປຫາບໍ່ໄດ້ກໍບໍ່ໄດ້ກິນແຫຼະ. ໄດ້ເຂົ້າຫົກສອບເນາະ ຄັນບໍ່ໄປຫາກໍແມ່ນບໍ່ໄດ້ກິນນະ. ປົກກະຕິເຈົ້າໄປຫາຢູ່ບ້ານໃດແດ່ປົກກະຕິ? ມີແຕ່ທາງບ້ານທວດນັ້ນແຫຼະ ແຕ່ມັນໄກນີ້ ຍ່າງໄປລັດ ຍ່າງລັດທົ່ງລັດປ່າໄປ. ນີ້ທາງເຂົາເຈົ້າຍ່າງລັດນີ້. ໂອ້ ຂຽດໄປຫຍັງກໍຍ່າງລັດໄປ ເຫັດຜູດຫຍັງໃສ່ກະຕາກະຫາບໄປ ເທື່ອໄດ້ຫຼາຍກໍພໍໄດ້ກິນ ເທື່ອໄດ້ສອງສາມຜູດກໍພໍໄດ້ເທື່ອໜຶ່ງມາສອງເທື່ອມາແຫຼະ. ກໍເລີຍຂຽນເພິ່ນນີ້. ບ້ານທວດກໍບໍ່ໄດ້ໄກເດ້. ໂອ້ ໄກເຕີບບໍ່? ໝົດມື້ ໄກ ໄປແຕ່ລະເທື່ອໝົດມື້ ໄປແຕ່ເຊົ້າກັບມາກະຄ່ຳ ຄ່ຳ. ໂອ້ ລັດປ່າລັດດົງ ປາດໂທ້ ເຮັດຈັ່ງນັ້ນຈຶ່ງເປັນບໍ່ມີເຂົ້າໄປ. ໂດຍໆ ຄັນໄດ້ເຂົ້າມາຫຼາຍກໍເພື່ອຊິຫາບມານີ້ແມ່ນບໍ່? ພໍແຮງ. ເອີ ໄປແຕ່ລະເທື່ອນີ້ໄດ້ຫຼາຍຢູ່ບໍ່ເຂົ້າ? ກໍບໍ່ຄ່ອຍໄດ້ຫຼາຍ ເທື່ອໃດເທື່ອລະຄຸ ແບບມັນໄດ້ຄຳພາກບໍ່ຫຼາຍເດ້. ໂອ້ ສີ່ຫ້າຄຸກໍໄປ ຂຶ້ນກັບຂອງເຮົາທີ່ໄປແລກກັບເຂົາ. ເອີ ເຮົາມີຫຼາຍກໍຫຼາຍ. ເອົາງ່າຍໆ ຄັນໄປຂໍຕົງໆ ໄປຂໍລ້າໆ ມັນກໍບໍ່ຄືເນາະ. ໂດຍ ບໍ່ກ້າ ບໍ່ໄດ້ກິນ ຄັນບໍ່ມີແນວແລກປ່ຽນ. ໂດຍ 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 ໂດຍ. ບໍ່ໄດ້ກິນ. ຖ້າເປັນທາງບ້ານຂ້ອຍນີ້ ເຂົາໄປຂໍເຂົ້ານະ ເຂົາເຈົ້າມີຢູ່ ແຕ່ເຂົາໄປຂໍ ແລ້ວເຂົາຂໍແລ້ວໄປ ແລ້ວເຂົາໄປຂາຍ ທາງບ້ານຂ້ອຍນະ. ມັນເລີຍເຮັດໃຫ້ການທີ່ວ່າຜູ້ບໍ່ມີອີ່ຫຼີນະ ມັນເສື່ອມໄປເລີຍ. ແບບວ່າຂໍແລ້ວເຂົາເຈົ້າບໍ່ຢາກໃຫ້. ແມ່ນຢູ່ ເຂົາວ່າບ້ານ ບ້ານສະລິແມ່ນບໍ່? ໂດຍ ເຈົ້າເຄີຍໄປຂໍຢູ່ປາການ ຄັນແມ່ນບໍ່ມີແນວໄປແລກປ່ຽນແລ້ວບໍ່ໄດ້ກິນເລີຍ. ກ້າໄປ ບໍ່ເຄີຍ ຈັກຊິເວົ້າແນວໃດເນາະ ບັດໄປຮອດເນາະ ມັນກໍແລ້ວເທົ່ານັ້ນແຫຼະ ຈັກຫຼາຍຊິເວົ້າ. ຄົນບໍ່ເຄີຍ ຈະເບິດມາໄປອີ່ຫຍັງລະບັດນີ້ຊິວ່າ. ຍັງສ່ຳນີ້ບໍ່ເຂົ້າ? ເອີ. ໂທ້ໆໆ ໄດ້ບໍ່ 25 ໂລບໍ່? ບໍ່ໄດ້ດອກ ບໍ່ຮອດ ບໍ່ຮອດເນາະ. 25 ໂລນີ້ມັນເຄິ່ງກະສອບ. ເຄິ່ງ. ແມ່ນຢູ່ ຊິໄດ້ບັກ 10 ປາຍນີ້ນະ. ໂອ້ 25 ໂລມັນກໍເຄິ່ງສອບເນາະ 50 ໂລມັນກໍເຕັມສອບເນາະ. ເຄີຍແບບຫາເງິນໄດ້ແລ້ວຊື້ເປັນກະສອບຢູ່ບໍ່? ກໍບໍ່ຄ່ອຍໄດ້ເງິນ. ບໍ່ເຄີຍຊື້ເປັນນັ້ນເລີຍ. ໂອ້ ໄດ້ຊື້ເທື່ອລະຄຸ ເທື່ອລະຖັງນີ້ແຫຼະ. ໂດຍ ໂດຍ ໂດຍ. ບັດເຂົ້າມັນແພງເນາະ ຊຸມື້ນີ້ຖັງລະ 2-3 ແສນ ເຂົ້າສານ. ໂດຍ. ກະຖັງນີ້ບໍ່? ກະຖັງນີ້ບໍ່? ກະຖັງສີນີ້ເນາະ. ສອບ 6-7 ແສນແຫຼະ ບໍ່ມີປັນຍາຊື້ກິນແຫຼະ ມີເງິນມີຂາຍ. ວ່າງ່າຍ ຄັນຫາເງິນໄດ້ ຮັບຈ້າງມາໄດ້ ບັດມັນໄປເຮັດແນວອື່ນເນາະ ມັນຫຼາຍແນວໃຊ້. ເຮັດງົວອີກ ວຽກບ້ານການເມືອງອີກ. ສະບາຍ ຫຼາຍຢ່າງ. ບັດເວລາຖ້າເຈົ້າໄປຊື້ນັ້ນຊື້ນີ້ ໄປຊື້ຢູ່ໃສລະ? ຊື້ເມືອງຊົນບໍ່? ໄປຈັ່ງໃດ? ໄປລົດໂດຍສານ ມີລົດໂດຍສານ? ເຈົ້າແຫຼະ ຈ້າງລົດໄຖເຈົ້າແຫຼະໄປ. ໂອ້ ເອົາລົດໄຖໄປ. ຫຼາຍຄົນໄປ ຜູ້ 20 ພັນເນາະ. ໄປກັບຫັ້ນນະ. ໄກເຕີບໄດ໋ນີ້ນະ. ເອົາລົງ ໂດຍ ໄກ ໄກ ລົດຈັກເຂົາວ່າໄຄ ລົດໄຖນີ້ບະ ແລ່ນໄວບໍ່ໄດ້ນີ້ ເກືອບໝົດມື້. ຄັນໄປແຕ່ເຊົ້ານີ້ປະມານ 6-7 ໂມງນີ້ ພຸ້ນລະ 10 ໂມງພຸ້ນຈະຮອດ. ແມ່ນ ຕາມກັບມາພໍດີເບິດມື້ນະ ເອົາມື້ໜຶ່ງເລີຍເນາະ. ໂດຍ ອັນນີ້ໃຄແຕ່ຍາມແລ້ງ ເພາະຍາມຝົນນີ້ທາງນີ້ ປະ ແຮ່ງໄປບໍ່ໄດ້. ຍາກ. ໂດຍ ແຮ່ງໄປຍາກ ແຮ່ງຍາກ. ສຳລັບເຂດແຖວນີ້ໄປຍາກ. ບໍ່ມີກໍ ໂອ້ ເທື່ອກໍຝົນຕົກ ບໍ່ໄດ້ກິນເຂົ້າແລ້ວເນາະ. ກໍຢູ່ໄປແຫຼະ ຫາກິນມັນກິນເຜືອກອັນນັ້ນສະປະປິແຫຼະ. ມີບໍ່? ມີບໍ່ເທື່ອພາລູກອົດເຂົ້າ ຖາມດູ ຖືວ່າຍັງສູ້ໄດ້ຢູ່ເນາະ. ເສື້ອຜ້າກໍເຈົ້າໃຫ້ ເທື່ອເອື້ອຍນ້ອງ ຈົ້າກໍເກັບໃຫ້. ໂອ້ ໃສ່ ບໍ່ຄ່ອຍມີເສື້ອໃໝ່ແລ້ວເນາະ ເສື້ອເຂົາເຈົ້າໃສ່ ເຂົາເຈົ້າກໍເອົາໃຫ້ກໍຢາວແລ້ວ ພໍໄດ້ໃສ່ ພໍໄດ້ໃສ່ໄປ. ເກົ່າເພິ່ນໃໝ່ເຮົາເນາະ. ໂດຍ. ບ່ອນໃຜນອນ? ບ່ອນເຈົ້າ? ຂ້ອຍນີ້ແຫຼະ. ລູກບໍ່ນອນ? ລູກສອງຄົນ ໃຫຍ່. ຜ້າຫົ່ມໃຜຕົກຊ້ຳເຫັນນັ້ນແຫຼະເນາະ. ບໍ່ມີຫຍັງນະ ມີເທົ່ານັ້ນລະ. ບໍ່ໄດ້ມີຫຍັງ. ບ່ອນນອນເພິ່ນອາດຊິດຳແດ່ເດີພີ່ນ້ອງເນາະ ເພາະວ່າກໍຢູ່ຕາມສະພາບວ່າຊັ້ນຊະ ພີ່ນ້ອງເນາະ. ຊີວິດລັນທົດກໍເຫັນ FC ກໍຄືຊິເຫັນ ເຄີຍເບິ່ງເຄີຍ ນ້ຳໃນໄດ້ກິນຢູ່ໃສນີ້? ໂອ້ ຢູ່ທົ່ງນາ. ກິນນ້ຳສ້າງບໍ່? ນ້ຳສ້າງ ກົ້ນຢູ່ທົ່ງນາ ທັງຕັກອາບ ຕັກກິນ ຕັກໃສ່ ຕັກເອົາ ຕັກເອົາຄືກັນເນາະ. ແຖວນີ້ ແຖວເຂດນີ້ຄືຕັກນ້ຳບາດານ ນ້ຳສ້າງວ່າຊັ້ນເຖາະ. ນ້ຳສ້າງ. ມີແຕ່ນ້ຳສ້າງ. ໄດ້ລູກລາວເປັນແມ່ໝ້າຍ. ໂອ້ ມາແຕ່ ມາແຕ່ດຳນາແຊງ. ທ່ຽວເອົາບໍ່ ຫຼື ຜູ້ໃຫຍ່ລະ ຜູ້ໜຶ່ງ ຜູ້ທີສອງນະ ຄືຍ່າງກ່ອນ ທີສອງ ຄົນທີສາມ ຜູ້ ຍັງບໍ່ເຖົ້າ ໂອ້ ເລື່ອງລູກຜູ້ໃຫຍ່ແລ້ວເນາະ. ໂດຍ. ລາວເອົາຜົວແຕ່ນ້ອຍ. ເຈົ້ານີ້ກໍ 38 ແມ່ນບໍ່? 38 ແມ່ນ. ເຈົ້າບໍ່ເອົາຜົວແຕ່ນ້ອຍປານໃດ? ບໍ່ ຂ້ອຍໃຫຍ່ແລ້ວ. ລູກນະ ລູກສີ່ຄົນນີ້ກັບຜົວທີ່ວ່າຖິ້ມໄປນີ້ບໍ່? ຜູ້ດຽວນີ້. ສະແດງກໍຖິ້ມໄດ້ເນາະເພິ່ນ. ໂດຍ. ແຕ່ວ່າເອົາຫຍັງເຮັດຈິດໃຈເນາະ. ຈິດໃຈເຖື່ອນອີ່ຫຼີ. ຄືວ່າແຫຼະ ວ່ານຳຄົນກິນຄົນຫຼິ້ນໃຈເຂົາ ແບບເຂົາບໍ່ສົນໃຈແລ້ວນະ. ໂດຍ. ຖືວ່າໜັກໜາຢູ່. ເຂົາຄິດວ່າໂຕເຂົາລອດແລ້ວເຂົາຢ່ານະ ເຂົາບໍ່ສົນໃຈລູກຊິຕາຍຊິຫຍັງກໍແລ້ວແຕ່ນະ. ແບບເຂົາໄປບໍ່ຖາມມາເລີຍເດ້. ໂດຍ. ລາວກໍໄປເລີຍ ບໍ່ເຄີຍມາຢ້ຽມເລີຍເດ້ ແຕ່ລາວໄປ. ປົກກະຕິລາວຊິມາຢ້ຽມລູກເລັກໆນ້ອຍໆ ລາວບໍ່ໄດ້ສົນໃຈ ລາວບໍ່ໄດ້ມາຈັກເທື່ອ. ໂອ້ ໄປເລີຍ ລາວມາເລີຍ. ໄປຕິດຕໍ່ອີກນະເນາະ. ບໍ່ຕິດຕໍ່. ກໍອາໄສນ້ອງຂອງຜົວເຈົ້າບໍ່ ລາວມາຈອບ? ລາວບໍ່ມາ. ນ້ອງຜົວເຂົາກໍບໍ່ມາ ມາຕັ້ງແຕ່ລາວທັນໄດ້ໄປພຸ້ນ ລາວຍັງຢູ່ນຳເພິ່ນ ເຂົາມາຢູ່. ໂອ້ ແບບ ສະແດງວ່າຕັ້ງແຕ່ອັນປູ່ຍ່າຕາຍນີ້ບໍ່ມີໃຜມາເລີຍ. ທາງນັ້ນນະ. ຖິ້ມເລີຍເນາະ. ຖິ້ມເລີຍ ບໍ່ມີໃຜມາຈັກຄົນເທົ່າທຸກມື້ ຊຸມື້ນີ້. ເຮືອນຫຼັງນີ້ເປັນເຮືອນເຮັດກັບຜົວບໍ່? ນຳເພິ່ນຕັ້ງແຕ່ເອົາແຕ່ເລັກພຸ້ນແຫຼະ ເຫິງແລ້ວນະ ຈົນມັນຊິຫັກຊິຫຼົ່ນໝົດແລ້ວນະ. ກາຍເຫິງນະ. ລະເຈົ້ານີ້ຊິເປັນຄົນແບບວ່າຊົນເຜົ່າລາວເທິງເນາະ ເພິ່ນນະເປັນ ຊົນເຜົ່າລາວລຸ່ມ. ລາວລຸ່ມ ເພິ່ນຕ້ອງໄປ 62 ຂຽນຂາ. ເຈົ້ານະເຄີຍເມືອຢູ່ພຸ້ນ 2 ປີ. ແລ້ວຄິດຈັ່ງໃດຈຶ່ງຕັດສິນໃຈກັບມາຢູ່ບ້ານເຈົ້າຂອງ? ພໍ່ຂ້ອຍບໍ່ໃຫ້ຢູ່ ແບບເຫັນລາວກິນຫຼິ້ນນີ້ນະ ລາວປະຖິ້ມໄວ້ ລາວໄປ ແບບເທື່ອລາວໄປລາວກໍນອນນຳຄົນກິນຄົນຫຼິ້ນ. ໂດຍ. ກໍເລີຍເອົາກັບມາພີ້ ພໍ່ບໍ່ໃຫ້ຢູ່ ຢ້ານລາວຄາຖິ້ມ ເທື່ອພໍ່ວ່າເທື່ອລາວເມົາຢາເມົາຫຍັງ ຕາລາຍແບບປາດຄໍຖິ້ມຫຍັງຄ່ຳຄືນ ຢູ່ບ້ານເຂົາ. ລາວມາຢູ່ພີ້ຈັກປີລາວຈຶ່ງໄປບັດນີ້? ເຖິງໄດ້ 10 ປີພຸ້ນນີ້. ໂອ້ ສະແດງວ່າລາວຫຼິ້ນລາວກິນນີ້ຕັ້ງແຕ່ບໍ່ທັນໄດ້ລູກບໍ່ຈັກ. ກິນຕັ້ງແຕ່ໄດ້ລູກແລກ. ໂອ້ ໄປແລ້ວ ກິນໄປເລື້ອຍໆ ສະສົມໄປເລື້ອຍ ບໍ່ລົດ ແຮງຂຶ້ນ ແຮງຂຶ້ນ. ຈັກຫຼາຍວ່າ ບາດນີ້ເປັນບ້າເປັນຫຍັງກໍບໍ່ໄປແລ້ວເນາະ. ກໍເນາະ ມີຫຼາຍເທົ່າໃດແຮງ ເຂົາຫາຮັບຈອກຮັບຈ້າງ ລາວກໍເງິນບໍ່ຮອດ ມີແຕ່ຫາກິນລາວແຫຼະ. ເຂົາຈະມາໃຫ້ເຮົາ ບໍ່ຮອດລູກບໍ່ຮອດເມຍຈັກເທື່ອ. ບໍ່ແລ້ວ. ລາວເຄີຍຕີເຈົ້າບໍ່? ບໍ່. ໃຄແນ່ ແຕ່ລາວບໍ່ເຄີຍຕີຈັກເທື່ອເນາະ. ບໍ່ຕີ ບໍ່ຕີກໍລາວຫາຍຍາມໃດ ລາວທັງຍົກພ້າຍົກມີດໃສ່ແຫຼະ. ໂອ້ ເຮົາແບບເຮົາຢູ່ບ້ານຫັ້ນ ແລ້ວລາວກໍບໍ່ກ້າປານໃດ. ໂດຍໆ ເພາະວ່າທາງນີ້ພີ່ນ້ອງເຮົາຫຼາຍ ລົງມືກໍລາວຊິບໍ່ລອດເມືອບ້ານລາວ ລາວກໍຢຸດແລ້ວເນາະ. ໂອ້ ປົກກະຕິຄັນຢູ່ບ້ານລາວນັ້ນ ໂອ້ ຖືກຄອລາວຕ້ອງໃສ່ເທື່ອບໍ່ຈັກແລ້ວບາດ. ຄັນຢູ່ບ້ານນະ ຢູ່ບ້ານຜົວກໍບໍ່ເຄີຍຖືກລາວຕີ? ບໍ່. ໂອ້ ແຕ່ວ່າ ຕອນນັ້ນລາວບໍ່ທັນໄດ້ຕິດແຮງເດ້. ໂອ້ ມາຕິດຢູ່ພີ້. ແຕ່ກີ້ບ້ານເຮົາມັນກໍບໍ່ຄ່ອຍມີຢານີ້ເນາະ. ໂດຍ. ກຳລັງມາແຮງ. ເປັນສະໝຸນໄພທີ່ຜູ້ໃດເຂົ້າແລ້ວ ແລ້ວແຫຼະ ຢາກຫຼາຍເວົ້າ ຖືວ່າດີເຕີບສະໝຸນໄພຕົວນີ້ ເຂົ້າແລ້ວອອກຍາກເອີຍ ໂດຍ ສະໝຸນໄພ ຢາກຫຼາຍເວົ້າ ຊີວິດເອື້ອຍເພິ່ນ ແມ່ລ້ຽງດ່ຽວອີກແລ້ວ ຄົນນີ້ກັນ ວ້າ ລ້ຽງສີ່ຄົນໄປພີ່ນ້ອງ. ແມ່ນ ຖ້າ FC ທ່ານໃດຢາກຊ່ອຍເຫຼືອເນາະ ກໍຍິນດີຕິດຕໍ່ມາໄດ້ເດີ. ໂດຍ ບໍ່ວ່າຈະເປັນເຂົ້ານ້ຳຊ້ຳປາ ຟືນໄຟເນາະ ຟືນໄຟ ໂຊລາເຊວ ແລ້ວກໍອາຫານການກິນ ລ້ຽງຜູ້ດຽວ ລ້ຽງລູກສີ່ຄົນ ຈົນໃຫຍ່ໄດ້ລາວກໍໄດ້ພີ່ນ້ອງ ສູ້ຊີວິດອີ່ຫຼີ ກໍເປັນກຳລັງໃຈໃຫ້ເດີ ເດີ ຈັ່ງໃດກໍໄດ້ ໂດຍ ເຮົາກໍຖ່າຍທຳລົງໄປລອງເບິ່ງ ເທື່ອມີຜູ້ຫຼັກຜູ້ໃຫຍ່ຄິດເຫັນຢາກຊ່ອຍເຈົ້າຫັ້ນນະ. ໂດຍ ກໍໄດ້ ແຕ່ກ່ອນກໍບໍ່ມີຄົນຖ່າຍຈັກເທື່ອເນາະ. ໂດຍ ມີແຕ່ ສະແດງວ່າເຮົາເປັນ ຜູ້ບຸກເບີກເດ້ນີ້. ຜູ້ບຸກເບີກ ແຕ່ວ່າຖ້າເບິ່ງກັນວ່າມັນ ໂດຍ ມັນຊິໄດ້ຜົນແບບໃດເນາະ ອັນນີ້ກໍໄດ້ ເຮົາກໍບໍ່ທັນໄດ້ ບໍ່ທັນວ່າ ຟັນທົງໄດ້ວ່າຊິໄດ້ຫຼືບໍ່ໄດ້ເນາະ. ຂຶ້ນກັບບຸນເອື້ອຍນຳ. ໂດຍ ໂດຍ ເຮົາກໍຊ່ອຍມາຫຼາຍໝ່ອງຫຼາຍບ່ອນແລ້ວລະ. ໂດຍ ເຮົາເອງກໍໄດ້ ໂອເຄເດີ ເດີ ບັດນີ້ເດີ ໂດຍ ຈັ່ງໃດກໍຊຸມເຮົາຊິໄດ້ຂໍໂຕກ່ອນເນາະ. ໂດຍ ເອົາ ກ່ອນ ຊິອຳລາພາຈາກກ່ອນນະ ສະບາຍດີ ສະບາຍດີ.